ໂກເບໂກ SK 200-10 ສ້ອມແອວ ປ່ຽນແອວເປັນຊຸດເລີຍ. ເມື່ອແອວໃຊ້ງານບໍ່ດີ ແອວຫຼວມກໍຕ້ອງໄດ້ປ່ຽນ ເພື່ອເຮັດໃຫ້ລົດໃຊ້ງານໄດ້ຄ່ອງຕົວຂຶ້ນ. ການປ່ຽນເຟືອງແອວຊຸດນີ້ແມ່ນມີຄວາມຫຍຸ້ງຍາກຫຼາຍ ເພາະວ່ານອກຈາກມີກະແລັດສະສົມຢູ່ໃນແຂ້ວເຟືອງແອວທີ່ມີຈຳນວນຫຼາຍແລ້ວ, ນອກນັ້ນກໍມີເສດຂອງລູກປືນມໍເຕີສະວິງຕົກລົງມາປະສົມໃສ່ນຳ, ເຮັດໃຫ້ການອະນາໄມແມ່ນຕ້ອງໄດ້ລະມັດລະວັງເປັນພິເສດ.